ຈັບທ້ອງ. ໄປບໍ່ ໄປຫາໝໍ? ໄປ. ວ່າຊິເຊົາບໍ່ໄປຫາໝໍຕິ? ເອີ. ມັດແຂ້ງມັດຂາຂຶ້ນໄປໄດ້ເປັນຫຍັງຄືບໍ່? ບໍ່ໄປ. ໄປບໍ່? ບໍ່. ໂຢ. ຮະ? ເອົາ FC ພີ່ນ້ອງເພິ່ນກໍວ່າຢາກໃຫ້ພາໄປຫາໝໍຢູ່ ໄປຢູ່ບໍ່? ບໍ່ໄປ. ໄປມັນກໍເຈັບແລ້ວຕິ. ບໍ່ໄປມັນກໍເຈັບຈັ່ງຊີ້ແຫຼະ. ນີ້ໆ ບໍ່ໄດ້ເຄີຍ ບໍ່ ເຈັບແຮງຈົນໄຫ້. ໂອ້ ໄປຫາໝໍບໍ່ນ້ອງ? ບໍ່ໄປບໍ່ລະ? ຮະ? ຕາຍ ເຮັດແນວໃດເຮີ້ຍ ປານນີ້ໝູ່ຄູ່ ບໍ່ ເຮັດແນວໃດຊັ້ນນ້ອງ? ໄປຫາໝໍນະ ອ້າຍວ່າໄປ. ໂຢ ໄປຫາໝໍເດີ. ເນາະ ເຈັບບໍ່ໄປ ມັນເຮັດແນວໃດ ມັນຊິເຊົາບໍ່? ເອົາເນາະ ນີ້ກະຖືວ່າແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງ. ໃນຮົ້ວແຄ ເຮັດຮົ້ວອ້ອມນ້ຳກອກເນາະ ຖືວ່າກັນໄວ້ວ່າຊັ້ນຊະ ຢ້ານງົວຄວາຍມາຫະມາຊົນ ດຽວມັນຊິຫັກເນາະ. ເຮັດຮົ້ວເຮັດແຮ່ໄວ້ແນວນີ້ກໍຖືວ່າໂອເຄແລ້ວລະພີ່ນ້ອງ. ພໍດີພີ່ນ້ອງເອີຍ ທັງປະຕູນເນາະ ໄດ້ເຂົ້າມານຳກັນສາມຄົນຄືເກົ່າເນາະ ກໍພໍດີທັງບ່າວດີ ແລ້ວກໍກັບບ່າວຍາວ ສາມຄົນເນາະ ໄດ້ເຂົ້າມາຫາທາງນ້ອງພອນ. ມື້ນີ້ກໍທາງນ້ອງເພິ່ນກໍມີຂ່າວດີທັງສອງເດ້ງເລີຍແຫຼະພີ່ນ້ອງເນາະ. ພໍດີທາງບ່າວດີກໍໄດ້ສັ່ງໄມ້ສັ່ງຕອກມາໃຫ້ທາງນ້ອງເພິ່ນ ຖືວ່າເອົາໄມ້ມາກ່ອນເນາະ ໃນຈຳນວນ 50 ໂຕ ເປັນໄມ້ 48 ພີ່ນ້ອງເອີຍ. ດຽວເຂົ້າໄປເບິ່ງໄປຊົມນຳກັນ. ອີກຂ່າວດີຂ່າວໜຶ່ງ ກໍຄືທາງບ່າວຍາວເນາະ ກໍມີຂ່າວດີເຂົ້າມາແຈ້ງໃຫ້ທາງນ້ອງເພິ່ນເພີ່ມເຕີມເນາະ ກະ 2 ລ້ານນ້ອຍໆ ວ່າຊັ້ນເນາະ ທາງບ່າວຍາວພີ່ນ້ອງ. ເອົາ ກ່ອນອື່ນທາງປະຕູນກະກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີ. ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີເນາະ. ທາງປະຕູນກະແນ່ນອນລະ ເຂົ້າມາມື້ນີ້ກະມີຂ່າວດີຄືກັນເນາະ ເຂົ້າມາແຈ້ງ ຫຼືວ່າມີເງິນຈຳນວນໜຶ່ງມາມອບໃຫ້ກັບນ້ອງເພິ່ນເນາະ ທັງສອງຄົນເລີຍ ທັງນ້ອງພອນຄຳເນາະ ແລ້ວກະກັບນ້ອງພອນ ທັງສອງຄົນກັບເອື້ອຍນ້ອງເພິ່ນນັ້ນແຫຼະ ກະເປັນເງິນທາງພໍ່ກັບແມ່ເພິ່ນ. ພໍດີທາງພໍ່ກັບແມ່ເພິ່ນນະ ໃຫ້ທາງປະຕູນຈັດແຈງ ຫຼືວ່າມອບເງິນໃຫ້ຄົນລະ 500,000 ກີບ ໄວ້ແຫ່ຕົນແຫ່ໂຕນ້ອງເພິ່ນເດີ ປະຕູນເດີ ວ່າຊັ້ນ. ຫຼັງຈາກທີ່ທາງປະຕູນເນາະ ໄດ້ຊື້ເຄື່ອງຊື້ຂອງສ່ວນທີ່ເຫຼືອນັ້ນແຫຼະພີ່ນ້ອງ ທາງພໍ່ເພິ່ນກະໃຫ້ທາງປະຕູນຈັດແຈງເບິ່ງ. ແຕ່ພໍດີເນາະ ກະທາງນ້ອງເພິ່ນຄຸຍກັນຫຼັງໄມວ່າຊັ້ນຊະເນາະ ເຫັນນ້ອງເພິ່ນກະວ່າຢາກໄດ້ເສື້ອແຂນຍາວວ່າຊັ້ນ ທາງປະຕູນກະເລີຍຄິດພໍ້ພໍດີ ກະເລີຍ ເອົ້າ ຈັ່ງຊັ້ນດຽວຊິແຍກເງິນສ່ວນນີ້ອອກ ແລະ ໄປຊື້ເສື້ອໃຫ້ຄົນລະໂຕ. ກະໄດ້ເສື້ອແຂນຍາວຄົນລະໂຕພີ່ນ້ອງເນາະ ທາງປະຕູນກະຊື້ຈັດແຈງມາໃຫ້ ບໍ່ຮູ້ວ່າຊິຖືກໃຈເພິ່ນຫຼືບໍ່ແຫຼະ ຫຼືວ່າຈັ່ງໃດ. ສ່ວນທີ່ເຫຼືອແຫຼະ ທາງປະຕູນຊິມອບໃຫ້ນ້ອງເພິ່ນເນາະ ໄວ້ແຫ່ຕົນແຫ່ໂຕໄວ້ໃຊ້ຈ່າຍໃນຍາມຈຳເປັນເນາະ. ກະອັນຈັ່ງຊີ້ພີ່ນ້ອງ ທາງປະຕູນກະໄດ້ເຫັນດຸເຕີບແລ້ວລະ ກະແຕ່ລະເທື່ອກະໃສ່ແຕ່ເສື້ອໂຕເກົ່າ ກະພໍດີໄດ້ຊື້ມາໃຫ້ນ້ອງເພິ່ນຄົນລະໂຕເນາະ. ເອົາ ກ່ອນອື່ນທັງເບິດທັງມວນ ກະທາງປະຕູນກະຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບແມ່ຕິກຫຼາຍໆເນາະ ທີ່ໄວ້ວາງໃຈໃຫ້ກັບທາງປະຕູນເນາະ ເປັນສະພານບຸນໃຫ້ໃນຄັ້ງນີ້. ຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເນາະ. ພໍ່ກັບແມ່ໃຫ້ມາສ່ຳໃດ ຂ ຂໍໃຫ້ກັບຄືນໄປຫາສູ່ທາງພໍ່ກັບແມ່ຮ້ອຍເທົ່າພັນເທົ່າເດີ ຂໍໃຫ້ລ່ຳໆລວຍໆເດີເນາະ ສາທຸ. ເອົາ ສ່ວນເລື່ອງເຮືອນເລື່ອງຊານນີ້ກະຍັງບໍ່ມີ ທາງບ່າວຕູນກໍໄດ້ ສ່ວນທີ່ຈະສົມທົບເຮັດເຮືອນເຮັດຊານນ້ອງພອນເພິ່ນກໍຍັງບໍ່ມີພີ່ນ້ອງເນາະ. ກໍມີແຕ່ວ່າຝາກພີ່ຝາກນ້ອງນີ້ແຫຼະພີ່ນ້ອງເນາະ ຜູ້ໃຫຍ່ໃຈດີທຸກທ່ານ ຊ່ອຍກັນພິຈາລະນາເບິ່ງເດີພີ່ນ້ອງເດີ ຢາກສົມທົບຊ່ອຍໃນດ້ານໃດ ກໍຍິນດີພີ່ນ້ອງເອີຍ ຕິດຕໍ່ມາທາງບ່າວຕູນໄດ້ ກໍຍິນດີເປັນສະພານບຸນໃຫ້ກັບຜູ້ໃຫຍ່ຫຼາຍໆທ່ານເພິ່ນເນາະ. ຝາກເດີພີ່ນ້ອງ. ເອົາ ພີ່ນ້ອງເພິ່ນກໍວ່າ ໂອ້ຍ ຫຼາຍຜູ້ຫຼາຍຄົນ ຫຼັງຈາກທີ່ເຫັນທາງບ່າວຕູນໄດ້ລົງຄລິບ ຄລິບນັ້ນໄປ ທີ່ນ້ອງເພິ່ນມ້າງ ອັນວ່າໄພຫຍ້ານັ້ນແຫຼະ ພໍດີວ່າອັນຊື້ສັງກະສີມາປ່ຽນໃຫ້ນ້ອງເພິ່ນແດ່ ບ່າວຕູນວ່າຊັ້ນເນາະ. ລົດ ຈັກຊິວ່າຈັ່ງໃດພີ່ນ້ອງເອີຍ ກໍເວົ້າເລື່ອງງົບເລື່ອງຫຍັງນີ້ແຫຼະ ມັນບໍ່ມີງົບ ມັນກໍຍາກຢູ່ ຄືວ່າຫັ້ນແຫຼະ. ດຽວກໍເບິ່ງນຳກັນພີ່ນ້ອງເອີຍ ເພາະວ່າຖ້າໃນໃຈບ່າວຕູນນະ ຖ້າວ່າມີງົບນະ ນີ້ແຫຼະ ຢາກສົມທົບເຮັດເຮືອນໃຫ້ນ້ອງເພິ່ນນີ້ແຫຼະພີ່ນ້ອງ ກະຢາກໃຫ້ໄດ້ຄືໝູ່ຫັ້ນນະເນາະ ຢາກໃຫ້ໄດ້ຄືໝູ່ ມັນລົດຢາກສົມທົບໃນສ່ວນນີ້ ບ່າວຕູນນະພີ່ນ້ອງເອີຍ. ໄດ້ສັງກະສີ ໄດ້ໄມ້ຝາໂຊລາ ຫຼືວ່າໄດ້ໄມ້ສົງໄມ້ເສັ້ນ ກະໂອເຄນະພີ່ນ້ອງເນາະ ຖ້າວ່າມີວ່າ ຖ້າບໍ່ມີກະຈັ່ງເບິ່ງກັນໄປອີກເທື່ອໜຶ່ງ. ໄປ ເວົ້າຫຼາຍຢ່າຫ່າງ ພໍ້ກັບໜ້າແຫຼ້ໆລຳໆ ບ່າວຕູນນີ້ ມັນກະຊິຫຼົນໂພດໃດໆ ເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ຢູ່ຫັ້ນນັບໂລດ. ງາມບໍ່ເຮີ້ຍ? ໂດຍ ລູບໄວໆຢູ່. ຄົບແລ້ວບໍ່? ຄົບແລ້ວ ນັບເບິ່ງກັບເຈືອເບິ່ງດູ. ນັບບໍ່ເປັນ. ນັບບໍ່ເປັນ. ໂດຍ ບໍ່ວ່າ ເຫັນວ່າກໍໄດ້ນັບບໍ່ເປັນວ່າຊັ້ນ. ເບິ່ງໄດ໋ ມັນທັບເຈົ້າໄດ້ຫັ້ນເດີ. ເອົາ ສະບາຍດີພີ່ນ້ອງແດ່ເດີ. ໂດຍ ສະບາຍດີ. ເອົາ ນິດໄວ້ນີ້ເນາະ. ໃສ່ຊຸດງາມແທ້ມື້ນີ້ເນາະ. ໂດຍ ຊຸດອ້າຍໃຫ້. ບໍ່ ເຂົ້າກັນເລີຍກັບຄົນກໍໄດ້. ເອົາ ກໍຄືພໍດີທາງບ່າວດີເນາະ ພີ່ນ້ອງ ກໍຄືຊິໄດ້ເຫັນແລ້ວລະ ເລື່ອງໄມ້ເລື່ອງຕອກ ທີ່ຈະມາເຮັດເຮືອນເຮັດຊານໃຫ້ກັບນ້ອງເພິ່ນນີ້ແຫຼະ ສັ່ງເປັນບາງ ໂດຍ ບ່າວດີ ສັ່ງເປັນບາງສ່ວນມາກ່ອນເນາະ ເອົາສ່ວນໃດສ່ວນໜຶ່ງມາກ່ອນພີ່ນ້ອງ. ໄມ້ 48 ຈຳນວນ 50 ໂຕ ກໍຖືວ່າເອົາມາໃຫ້ຊຸດນີ້ ດຽວມີມາອີກ ແລ້ວກໍຈັ່ງຄ່ອຍວ່າກັນ. ແລ້ວກໍມີທາງບ່າວຍາວບາງໜຶ່ງນີ້ພີ່ນ້ອງເອີຍ ລ່າສຸດເລີຍ ມາແຈ້ງຂ່າວດີນ້ອງເພິ່ນວ່າຊັ້ນ. 2 ລ້ານວ່າຊັ້ນ. ປາດໂທ້ ເອົາ ຖ້າວ່າມັນເພີ່ມຕື່ມເຂົ້າມາອີກ ກໍໄດ້ໃນສ່ວນໄມ້ແປ້ນ ຫຼືຫຍັງ ກໍດຽວຈັ່ງຄ່ອຍສັ່ງເຂົ້າມາອີກພີ່ນ້ອງເນາະ. ຖືວ່າໄດ້ໃນສ່ວນນີ້ກໍຖືວ່າສຸດຍອດແລ້ວລະເນາະ. ໂດຍ ໄມ້ 48 ເບິ່ງໄດ້ ລູບສ້ຽນຕຳມືໄດ້. ເອົາ ຄືຈັ່ງຊີ້ ບ່າວຕູນເຫັນກໍຢ້ານ ໂອ້ ຕາຍ ເກືອບຢຽບໝາ ຢ້ານມັນລົ້ມເດ້ພີ່ນ້ອງເອີຍ. ມີແຕ່ວ່າຊິຂຸດໄດ້ຢູ່ບໍ່ເດ້ບາດນີ້ລະ? ໄດ້ ຂຸດຂຸມເດີ ແລ້ວຈັ່ງຄ່ອຍເອົາໄມ້ມາປັກໄວ້ ກັນໄວ້ຈັກໜ່ອຍ ເພາະວ່ານ້ອງເຈົ້າແຫຼະ ບາງເທື່ອ ເພາະວ່າຍ່າງເຂົ້າໄປດິນໄມ້ໄດ້ຊິເຈີນທັບນະ. ຂຸດເອົາສຽມມາໄປ ໃຊ້ສຽມເດ້. ຂຸດໆ ແລ້ວກໍຈັ່ງຄ່ອຍເອົາໄມ້ມາໃສ່ນະເນາະ. ແມ່ນ ຄ່ອຍໆເຮັດເປັນຂຸມສ່ຳໃດສ່ຳໜຶ່ງກໍໄດ້ດອກ ກັນໄວ້ຫັ້ນນະ. ບໍ່ ມັນຖືກໄມ້ແລ້ວ. ຄ່ອຍໆຈິ້ມລົງແລ້ວ ພໍໄດ້ກັນນະນະ. ນີ້ຄ້າຍໆໄປຊັ້ນໄດ້ບໍ່ເນຍ? ມັນຈັ່ງບໍ່ເຈີນລົງໄປທັບ. ນ້ອງເຈົ້າໄປໃສຊະຜູ້ໜຶ່ງນະ? ພໍດີອ້າຍຊິເອົາເກີບມາໃຫ້. ໄປໄຮ່ ໄປໄຮ່ອີກແຫຼະ. ໂດຍ ໂອ້ ຂະຫຍັນອີ່ຫຼີອັນນີ້ເນາະ. ໄດ້ບໍ່? ຄ່ອຍໆຈິ້ມ ຄ່ອຍທັງລົງຫາ ປັກມືແຫຼະ. ຄ່ອຍໆຂຸດເນາະ ແລ້ວຈັ່ງຄ່ອຍເອົາໂຕນີ້ກໍໄດ້ນີ້ ເຮັດຫຼັກມັນນີ້ ນີ້ ກັນໄວ້ ເຈີນທັບນັ້ນ. ໂອ້ຍ ພໍແຮງນັ້ນນະ. ກິນເຂົ້າກິນນ້ຳເບິດລະ? ແລ້ວ ບໍ່? ໂດຍ ເປັນແນວໃດໜ້ອຍນີ້ ອາການຄືງວດງຽດແທ້? ເຈັບທ້ອງ ເຈັບທ້ອງ. ໂດຍ ໂອ້ຍເນາະ ເຈັບແຮງບໍ່? ເຈັບແບບພໍຢູ່. ຮຸ່ມໆ ພໍດີຢູ່ບໍ່ມ່ວນນີ້. ໂດຍ. ບໍ່ ເປັນຫຍັງເຈົ້ານະ? ຂ້ອຍກໍບໍ່ຮູ້ກັນເດ້ມື້ນີ້. ວ່າແລ້ວເຄີຍໄປຫາໝໍເດ້ ບໍ່ຍາວເອີຍ. ບໍ່. ເຈົ້າຢ່າໄປປະຫຼາຍໄດ໋ ເປັນນະ. ເຈັບໝ່ອງໃດນະ? ຊີ້ໂຄງຂ້າງໃດ? ຂ້າງຊ້າຍຫຼືຂ້າງຂວາ? ກຳຂ້າງຂວາແລ້ວລະວັງໄດ໋. ຂ້ອຍຍັງຖາມເຈົ້າຢູ່. ເປັນເສຕິ່ງໄດ໋. ໄດ້ບໍ່ເນາະ? ເອົາອີກ ຢ້ານບໍ່ຢູ່. ໂອ້ ເປັນເສຕິ່ງນີ້ຕ້ອງໄດ້ຜ່າໄດ໋. ເດືອນໜຶ່ງສອງເດືອນບໍ່ໄດ້ຊິອອກວຽກບໍ່? ໂອ້ ມັນບໍ່ ມັນກະ ແລ້ວແຕ່. ອັນ ຖ້າວ່າຍັງນ້ອຍຍັງໜຸ່ມຄືເຮົານີ້ກະບໍ່ດົນ ບໍ່ຍາວເອີຍ ແຜມັນກະຢູ່ໄລຍະ 10 ມື້ຕິ. 4-5 ມື້ ຫຼື 5 ອາທິດນີ້ກະເລີ່ມແຫ້ງ ຖອດຜ້າມາຫຍິບກະ ໄປໄດ້ເລີຍ ໄປໄດ້ແລ້ວ. ແຄ່ວ່າເຮົາບໍ່ເຮັດຍົກຂອງໜັກຂອງຫຍັງຊື່ໆ. ເຮົາເຮັດນິກໆໜ້ອຍໆໄດ້ຢູ່ ແຕ່ວ່າຍົກຂອງໜັກແລ້ວຢ້ານທາງໃນມັນຍັງບໍ່ດີຄັກ. ເອົາໄປຕັດເນາະ. ແມ່ນ. ຕັດແລ້ວຈອດຄືກັນບໍ່? ເພິ່ນກໍຫຍິບຄືກັນນັ້ນແຫຼະ. ຫຍິບໃໝ່ໃຫ້ມັນຈອດຄືກັນ. ແມ່ນ ນັ້ນແຫຼະ. ໄດ້ບໍ່ເນາະ? ລາຍເດ້. ກິນຢາກິນແລ້ວລະວ່າທີ່ອ້າຍຊື້ມາໃຫ້? ໂດຍ. ກິນຕາມທີ່ອ້າຍບອກຫັ້ນລະວະ? ໂດຍ. ກິນໄປເບິ່ງກ່ອນເດີ. ໂດຍ ຍັງບໍ່ທັນກິນຕອນແລງ. ຕອນເຊົ້າກິນແລ້ວແມ່ນບໍ່? ໂດຍ ຕອນຄ່ຳກໍກິນ. ໂອເຄ ເພາະວ່າຫາກະກິນເລີ່ມຕັ້ງແຕ່ມື້ຄືນນີ້ເນາະ. ໂດຍ. ລ່າມສຽມຕຳລົງໂລດນ້ອງເອີຍ ໃຫ້ມັນແໜ້ນ. ລອງຕຳປາກບໍ່? ກະລະວັງເອົາແດ່ເນາະ. ຕຳປາກເຈົ້າ. ວ່າຕິເຮີ້ຍ ຢື້ໃສ່ປານນີ້ຊິຕຳບໍ່ຊະ? ເວົ້າດີແທ້ວ່າ. ເອົາ ໄດ້ບໍ່? ກັນໄວ້ ຕົວນັ້ນຄົງຊິບໍ່ເຈີນລົງລະວ່າເນາະ. ມັນບໍ່ເຈີນຄືຕະພັງເຊດອກ. ໂອ້ ນັບມື້ໄດ໋ ຝົນມັນຕົກນີ້ ຝົນມັນຕົກ. ນັ້ນແຫຼະ ໜຶ້ງມາກໍໄດ້ ເຮັດໃດກໍໄດ້ດອກ ໃຫ້ມັນແໜ້ນແຫຼະ ກັນໄວ້ນັ້ນແຫຼະເຮີ້ຍ. ແລ້ວຈຶ່ງຄ່ອຍຂຸດ ຂຸດນັ້ນກໍໄດ້ ບໍ່ຊັ້ນກໍເລີຍເຊືອກມັດໄວ້ ຖືວ່າຕາງເບັດໄມ້ໄວ້ເລີຍນະ ບໍ່ຢາກໃຫ້ໄມ້ມັນງໍ. ຖ້າວ່າມັນຈະງ່າຍ ມີແຕ່ເສັ້ນງາມໆ ພີ່ນ້ອງເອີຍ ໄມ້ຢູ່ຮ້ານອັນເອື້ອຍລາວ. ໂອ້ຍ ນີ້ຫຍັບເຂົ້າມາອີກໜ້ອຍໜຶ່ງກໍໄດ້ນ້ອງເອີຍ ຫຍັບເຂົ້າມາໃຫ້ມັນຊິດໆກັນກັບໄມ້ນະ. ໂອເຄ ທາງນີ້ກໍເຈັບແດ່ ເພາະວ່າຫາກະກິນນີ້ຍັງບໍ່ຮູ້ດອກວ່າມັນຊິເປັນຈັ່ງໃດ ລອງກິນໄປເບິ່ງກ່ອນ. ມັນຫາກະກິນນີ້ເດ້ ກໍມັນນີ້ ມັນຄັບ ເຈົ້າທຳລວງ ແມ່ນ ທານເລີຍ. ທາງພໍ່ເຈົ້າກໍໄປໄຮ່ເນາະ. ໂດຍ. ຍັງບໍ່ແລ້ວບໍ່ ປູກເຂົ້າໄຮ່? ເສຍຫຍ້າ ຍັງເສຍຫຍ້າຢູ່. ມີບໍ່ນ້ອງໄມ້? ຫາບໍ່ເຫັນ. ອັນຢູ່ໃນຫັ້ນເດ້ຊະ? ຕັດເອົາ ຕັດເອົາກໍໄດ້ມາ ດຽວຊິຊ່ອຍຕັດດອກ. ເສົາລາວກໍຄັກພີ່ນ້ອງ ໜ້າ 18 ໜ້າ 20 ພຸ້ນບໍ່ຈັກນີ້ ເສົາໃຫຍ່ເນາະ ບໍ່ຍາວເນາະ. ຄັກກໍດີ 18 ບໍ່ເຈົ້າວ່າ 18 ບໍ່? 17 ເຄິ່ງ. ຍາວ 4 ແມັດບໍ່? ແມ່ນ 4 ແມັດ 10. ເອົາ ກະຖືວ່າ ມາໂລດປອນ. ຫຶ? ຖື ບໍ່ຍາວປານໃດກໍໄດ້ດອກນ້ອງເອີຍ ກໍຖືວ່າລົດຄ່າໃຊ້ຈ່າຍໄປອີກຫຼາຍເດ້ພີ່ນ້ອງ. ເພາະວ່າເຮົາມີເສົາແລ້ວ ນີ້ນະ ມັນບໍ່ໄດ້ຕ່ຳກວ່າ 8 ພຸ້ນຈ້ະ. ຮະ? ງາມເດ້. ໄມ້ເນື້ອ ປະດອກ ແຂງຊ້ຳ ກໍມັນນີ້ 7-8 ແສນ ຫຼື 5-6 ແສນ. ແມ່ນ ອັນນັ້ນຍັງໄມ້ໝອກເດ້ເນາະ. ໂອ້ຍ ກັນໄວ້ຊື່ ເຮົາຢ້ານມັນນີ້ແຫຼະ ຢ້ານມັນລົ້ມທັບເດັກນ້ອຍຫັ້ນແຫຼະ. ນີ້ ມາແລ້ວກໍເອົາເຊືອກມາມັດໄວ້. ໜຶ້ງມາໂລດຫຼາຍ ບໍ່ເປັນຫຍັງດອກ. ມາແລ້ວເຮົາກໍມັດໄວ້ ຫິ້ງໄວ້ນີ້. ມາແລ້ວເຈົ້າຈັ່ງຄ່ອຍຫາໄມ້ຂຸດໃສ່ເຮັດຄືກັນນີ້ເດີ. ຖືວ່າເຮົາເຮັດເວັດໄມ້ໄວ້ເລີຍໄດ້ນີ້ນະ. ໃສ່ເສື້ອຄືກັນເນາະມື້ນີ້ເນາະ. ໂດຍ ໄດ້ເສື້ອມື້ຄືນນີ້. ຮະ? ໄດ້ເສື້ອມື້ຄືນນີ້. ໄດ້ເສື້ອມື້ຄືນນີ້. ເຫັນເສື້ອດີໃຈກວ່າເຫັນໄມ້ອີກ. ແມ່ນບໍ່ເຮີ້ຍ? ເຫັນໄມ້ຊື່ຢູ່ ບໍ່? ຮະ? ເຫັນເສື້ອດີໃຈກວ່າເຫັນໄມ້ພຸ້ນນະ. ວ້າ ເຫັນວ່າກໍໄດ້. ໂອ້ໂຫ ເອົາເງິນໃຫ້ກໍຊື່ໆຢູ່. ແມ່ນອີ່ຫຼີບໍ່? ແມ່ນອີ່ຫຼີລະກິນ. ເອີຍເນາະ ຫິ້ງໄວ້ກ່ອນ. ມັກຄັກບໍ່ເສື້ອເປັນໃດ? ໂດຍ ມັກຄືກັນ. ມັກເປັນຈິດໃຈນະ. ອັນໃດກໍໄດ້ເບິດເນາະ. ໂດຍ ໄມ້ກໍດີໃຈ ເງິນກໍດີໃຈ. ສຸດແລ້ວ ໄມ້ນີ້ແຫຼະຊິໄດ້ເຮືອນນອນເນາະ. ໂດຍ. ເດັກຊິອອກຫຍັງມື້ນີ້? ເບິ່ງເດີ ນັ່ງທັບເຈົ້າໄດ໋. ເວລາໄປຂຸດໄວ້ກໍໄດ້ນ້ອງເອີຍ ຕົວນັ້ນນະເດີ. ມຸມນັ້ນເຮົາກໍຫິ້ງໃສ່ຕົວນັ້ນແລ້ວໄວ້. ໂອ້ ຢ້ານໄດ້ກໍມັນນີ້ ຄວັນກຸ້ມໆຢູ່ ຈັກວ່າລາວຊິອັນນັ້ນປະຈັກ ຕົ້ມໄກ່ສູ່ກິນປະຈັກ. ໂອ້ ມີຢູ່ບໍ່ໄກ່ນະ? ບໍ່ມີ. ໂອ້ຍ ບໍ່ໄດ້ຊັ້ນ ບໍ່ຍາວເອີຍ ບໍ່ໄດ້ ບໍ່ໄດ້ ຄຳວ່າຈັ່ງຊັ້ນ. ຕົ້ມໝູນ້ອຍແລ້ວນີ້ນະ. ຫວາ ໝູຈັກໂຕຊິຕົ້ມນະ? ໂຕໜຶ່ງ ໂຕດຽວ. ເອົາ ໂອ້ຍ ຈະເອົາໄວ້ໃຫ້ອອກແມ່ແຜ່ລູກຊະ. ໂຢ ໂຕດຽວໜຶ່ງ. ເຊືອດໄປແລ້ວ ມື້ຢູ່ເຮືອນນີ້. ເອົາ ພີ່ນ້ອງເອີຍ ກໍມີແຕ່ວ່າຝາກເດີພີ່ນ້ອງເນາະ ກະນີ້ແຫຼະ ທັງ ເອົາ ບໍ່ ລາວກໍຖາມທັງໝໍຍາວກ່ອນ ອັນ ນະຕອນນີ້ ອັນ ມີງົບເທົ່າໃດໃຫ້ໝູ່ປູກ? ຂ້ອຍມີຢູ່ 2 ລ້ານ. 2 ລ້ານ. ນ້ອງລີມີຢູ່ 2 ລ້ານປາຍ. ອໍ ທາງບໍ່ລີຍັງເຫຼືອຢູ່. ແມ່ນ ນ້ອງລີນະ. ນ້ອງດີ ນ້ອງດີ. ອໍ ພໍ່ໃຫຍ່ດີແມ່ນບໍ່? ນ້ອງດີ ນ້ອງດີນະ. ອໍ ນ້ອງດີເຮົານີ້ ຍິ້ມຂ້ຽວແຫ້ງເດ້ ເປັນນ້ອງນະ. ລວມກັນທັງເບິດເທົ່າໃດຊະ? 4 ລ້ານປາຍ. 4 ລ້ານປາຍເນາະ ທີ່ວ່າຍັງຢູ່ນະຕອນນີ້ ເປັນງົບເຮືອນຂອງນ້ອງພອນ. ນັ້ນລະ. ເອົ້າ ຊິວ່າຫຍັງກໍເວົ້າວ່າ ແນມໜ້າກັນຢູ່. ບໍ່ ເບິ່ງຄືຈັ່ງວ່າ ຄືຢູ່ຍາກອີກຕິ ຄືຢູ່ອຶດອັດນີ້ແຫຼະ ເບິ່ງນີ້ ເຈັບທ້ອງ. ໄປບໍ່ ໄປຫາໝໍ? ໄປ. ວ່າຊິເຊົາບໍ່ໄປຫາໝໍຕິ? ມັດແຂ້ງມັດຂາຂຶ້ນໄປໄດ້ເປັນຫຍັງຄືບໍ່? ບໍ່ໄປ. ໄປບໍ່? ບໍ່. ໂຢ ຮະ? ເອົາ FC ພີ່ນ້ອງເພິ່ນກໍວ່າຢາກໃຫ້ພາໄປຫາໝໍຢູ່ ໄປຢູ່ບໍ່? ບໍ່ໄປ. ໄປມັນກໍເຈັບແລ້ວຕິ. ບໍ່ໄປມັນກໍເຈັບຈັ່ງຊີ້ແຫຼະ. ນີ້ໆ ອ້າຍເຫັນຢູ່ສຸກສາລາຢູ່ພະລານນີ້. ໂຮງໝໍໃຫຍ່. ໄປເບິ່ງບໍ່ລະ? ບໍ່ໄປຊ້ຳ. ໂດຍ. ວ່າເດີເອີຍ ມັງກັນເດີຕິ. ບໍ່ຕ້ອງຍາວກໍໄດ້ນ້ອງເອີຍ ເອົາສັ້ນໆກໍໄດ້. ແລ້ວແຫຼະ ຊັ້ນຄຳເວົ້ານັ້ນນະ ນ້ອງ ເຈົ້າໂຕນ້ອງກໍຍັງບໍ່ໄປ ບໍ່ຢາກໄປລະ. ມີແຕ່ວ່າກິນຢາເບິ່ງເທົ່ານັ້ນເດີຊັ້ນເດີ. ໂດຍ. ກິນຢາທີ່ອ້າຍອັນຊື້ມາໃຫ້ຫັ້ນແຫຼະ ເບິດນັ້ນແຫຼະ ເພາະວ່າມັນກິນ ຫາກະກິນນີ້ມັນພັດ ເຮົາບໍ່ຮູ້ວ່າມັນຊິເປັນຈັ່ງໃດ. ເພາະສະນັ້ນແລ້ວກໍຕ້ອງເບິ່ງໄລຍະຍາວຫັ້ນແຫຼະ ເພາະວ່າໂຕເປັນກະປຸກນັ້ນເປັນແຄບຊູນເດ້. ໂດຍ. ເປັນສະໝຸນໄພນັ້ນແຫຼະພີ່ນ້ອງ. ກິນຄ່ອຍໆຮັກສາໄປ ຄ່ອຍບຳລຸງໄປ. ຍັງເຫຼືອຕອນແລງທີ່ຍັງບໍ່ທັນໄດ້ກິນເນາະ. ເຈັບແລ້ວບາດນີ້. ເຈັບແລ້ວບໍ່ບາດນີ້? ຮະ ແມ່ນບໍ່ນ້ອງ? ເພິ່ນເຈັບແຮງບໍ່ ຫຼືວ່າແນວໃດ? ເຈັບແຮງແທ້ນີ້. ວ່າໄດ້ ຈົນໄຫ້ແລ້ວ ບໍ່? ເຈັບແຮງຈົນໄຫ້. ໂອ້ ໄປຫາໝໍບໍ່ນ້ອງ? ບໍ່ໄປບໍ່ລະ? ຮະ? ຕາຍ ເຮັດແນວໃດເຮີ້ຍ ປານນີ້ໝູ່ຄູ່ ບໍ່ ເຮັດແນວໃດຊັ້ນນ້ອງ? ໄປຫາໝໍນະ ອ້າຍວ່າໄປ. ໂຢ ໄປຫາໝໍເດີ ເນາະ. ເຈັບບໍ່ໄປ ມັນເຮັດແນວໃດ ມັນຊິເຊົາບໍ່? ຮະ? ໂອ້ຍເນາະ ຊ່າງເປັນແທ້ເດບາດນີ້. ເຈັບທ້ອງໄດ້ບໍ່ດີ ຊວນໄປຫາໝໍ ພັດວ່າບໍ່ໄປ ເຮັດໄດ້ຊະ? ກິນເຂົ້າແລ້ວບໍ່ຊ່ວງທ່ຽງນີ້ລະ? ກິນແລ້ວ. ກິນຢາກ່ອນຊະໄປ. ມີແຕ່ກິນຢາເທົ່ານັ້ນແຫຼະຊະເຮີ້ຍ. ຢາໂຕອ້າຍຊື້ມາໃຫ້ເດ້ ຢາໂຕສີມ່ວງມາໃຫ້ເອື້ອຍເຈົ້າກິນໄປ. ໃຊ້ຢາມ່ວງ ຮະ? ແມ່ຕູ້ກິນເບິດເລີຍ. ແມ່ຕູ້ກໍເປັນບໍ່? ບໍ່. ໂອ້ຍ ເຮັດຈັ່ງໃດເນາະເຮີ້ຍ. ໄປນອນກ່ອນ ໄປນອນພັກກ່ອນຊະໄປ. ໄປລະໄປ. ມີແຕ່ພັກຜ່ອນກ່ອນເທົ່ານັ້ນແຫຼະ ພັກຜ່ອນກ່ອນເນາະ. ນອນພັກໄປ. ຊວນ ຫາໝໍກໍບໍ່ໄປ ຊວນໄປຫາໝໍກໍບໍ່ໄປ. ເອົາມານອນກ່ອນ ໄປພຸ້ນລະ ໄປ. ຕຽງກ່ອນມາ. ຍ່າງໄດ້ຢູ່ບໍ່? ມານອນພັກກ່ອນ. ໂອ້ຍ ຄືບອກຍັງຈຸກດີຢູ່ກິນນີ້. ເນາະ. ເຈັບແຮງ. ເຈັບທ້ອງວ່າຊັ້ນ. ຊີ້ບໍ່ ເຈັບ ຍາມເຈັບມາແຕ່ລະເທື່ອບໍ່ນາງ? ເອີ ເອົາໄປ ເອົາໝອນມາໃຫ້ເອື້ອຍເຈົ້າໄປ ມານອນພັກກ່ອນໄປ. ເອົາສາດກັບໝອນນະມາເດີ ກໍບໍ່ຊັ້ນກໍໄດ້. ເຈັບແຮງ ເຈັບແຮງແລ້ວ. ເຈັບຈົນໄຫ້. ແຕ່ເກົ່າບໍ່ໄດ້ເຫັນໄຫ້ຈັກ ເທື່ອ. ມາຢາມແມ່ບໍ່? ຮະ? ມີແນວ ມີແນວເຈັບ. ມີແນວເຈັບ. ແນວເຈັບທ້ອງ. ແຕ່ວ່າແນວເຈັບທ້ອງນະແມ່ນ ແຕ່ວ່າ ແນວເຈັບທ້ອງ. ເອົາໝອນມາ ໝອນມາ. ທີ່ມານອນຢູ່ ດຽວ ຢູ່ກັບນ້ຳຕາຄຸກໆຢູ່. ເນາະ ເບິ່ງໜຶ່ງຄືຊິວ່ານັ່ງລົມກັນດີໆຢູ່ກໍຊິວ່ານະ ບໍ່ລະ ມັນເຈັບມາບາດດຽວໄດ້ບໍ່? ດຽວແລ້ວບໍ່ພາດຖາມນ້ອງເພິ່ນຫຼາຍ. ມານອນ ມານອນກ່ອນ. ໄປ ຍ່າງໄດ້ບໍ່? ໄປໃຫ້ນ້ອງມັນໂຊມມາ. ມານ້ອງມາ. ເອີ ໄປ ຄ່ອຍໄປນອນກ່ອນກໍໄດ້. ຄ່ອຍໆ ຄ່ອຍໆເດີ. ຜູ້ສາດທັງປິ່ນແລ້ວນະ. ຢ່າມັນ ຢ່າມັນ. ສີໃດກໍໄດ້ວ່າຕິ. ເອີ ນອນກ່ອນ ນອນກ່ອນ. ໄປ ເອົາພັກຜ່ອນກ່ອນລະ ນຳຊັ້ນກໍໄດ້. ເອີ ໂອ້ຍເນາະ ພີ່ນ້ອງເອີຍ. ໄປຫາໝໍເພິ່ນບໍ່ຢາກໄປຕິ. ຈັກຊິວ່າແນວໃດບາດນີ້. ມັນກໍບໍ່ເຊົາເດ້ເນາະ. ຢາໝໍຕູ້ກິນເບິດເລີຍ ເບິດເລີຍ ຢາອ້າຍ ຢາ. ເປັນແນວນີ້ບໍ່ແຕ່ລະເທື່ອ? ໂດຍ. ແລ້ວເຮັດແນວໃດ ກິນຢາແກ້ປວດຊີ້ບໍ່? ນອນເລີຍເຊົາ. ນອນເຊົາເມື່ອຍຈັກໜ້ອຍແລ້ວມັນເຊົາ. ໂດຍ ເປັນຊົ່ວໂມງ. ເປັນຊົ່ວໂມງພຸ້ນນະ. ຢາປາໄດ້ລະ ເຂົາເອົາມາແລ້ວໂດດ ຢາປາ. ນັ້ນແຫຼະ ປາ. ໂຍ ມີຢູ່ດອກຢາແກ້ປວດນະ. ຢາແກ້ປວດນະມີ ທີ່ວ່າໂຕອ້າຍເອົາໃຫ້ກິນໂຕນັ້ນກໍມີ ແມ່ຊື້ມານະ. ໂອເຄ ຊັ້ນມີແຕ່ວ່າເອົາໄມ້ມາໃຫ້ກ່ອນ ມາລະມາ. ເອີ ພັກຜ່ອນ. ເອີ ໃຫ້ພັກຜ່ອນ. ຢາກິນບໍ່ຢາອ້າຍ? ເອີ ເອົາພັກຜ່ອນກ່ອນ ພັກຜ່ອນກ່ອນຊະ. ຊວນໄປຫາໝໍກໍບໍ່ໄປ ບາດເຮັດແນວໃດ? ຂະໜາດນ້ອງກິນຢານີ້ເດີນ້ອງເດີ ຢານີ້ ຢາອ້າຍ. ໄປຊະ ກິນ ເອົາອອກໄປກ່ອນ. ອອກກ່ອນນະໜ້ອຍເນາະ. ນ້ອງເພິ່ນພັກຜ່ອນກ່ອນນະ. ເອີ ນອນພັກຜ່ອນກ່ອນໄປ. ເອົາ ຊິຫາກິນເຂົ້າກິນນ້ຳກ່ອນ ເພາະວ່າ ພັກຜ່ອນລະ ພັກຜ່ອນ. ບໍ່ຢາກກວນຫຼາຍ ເພາະວ່າຊວນນ້ອງກິນຢາ ນ້ອງໄປຫາໝໍກໍບໍ່ໄປ. ນ້ຳນີ້ນະເນາະ ພີ່ນ້ອງເອີຍ ອັນວ່າກິນນ້ຳນີ້ກໍຖືວ່າຊິໄຄກວ່າ ບໍ່ຈັກວ່າໃສ່ຊ້ຳ ນ້ຳປາຫຼານນີ້ກໍໄດ້. ເອົາ ດີເດ້ບໍ່ຍາວ ນີ້ໂລດເນາະ ເບິ່ງນີ້ ຄືເຫັນແລ້ວນີ້ນະ ນ້ຳນະ. ນ້ຳມັນຢາກຂຸ່ນ. ໂຕນີ້ຍັງໃສ່ໄດ້ ຕົ້ມກິນກໍໄດ້ ກິນນັ້ນກໍໄດ້ນີ້ ນ້ຳບາດານເຮົານີ້. ໄປ ບໍ່ຢາກກວນນ້ອງເພິ່ນຫຼາຍ ໄປ ໄປ. ໂອ້ຍ ອ່ະ ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າ ຈັກຊິວ່າຈັ່ງໃດ ທີແລກກໍວ່າມີແນວຊິໃຫ້ຢູ່ໂລດ ເຫັນນ້ອງເພິ່ນເຈັບແລ້ວມີແຕ່ວ່າ ເບິດແລ້ວກ່ອນ. ໂຈະໆກ່ອນແຫຼະຊັ້ນ ຄຳວ່າແນວນັ້ນເນາະ. ໃຫ້ເພິ່ນ ເຈັບທ້ອງ ຢູ່ດີມີແຮງ ໃຫ້ເຊົາກ່ອນຈັກໜ້ອຍເທົ່ານັ້ນແຫຼະ. ໄປ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ. ສຳລັບຄລິບນີ້ກໍໄດ້ ທາງບ່າວຕູນກໍຊິໄດ້ຂໍລ່ຳລາ ແລະ ຈົບຄລິບກ່ອນ. ອອກໄປກິນເຂົ້າກິນນ້ຳກ່ອນເນາະ ແລ້ວຈັ່ງຄ່ອຍເຂົ້າມາໃໝ່. ຊວນນ້ອງເພິ່ນກໍບໍ່ໄປຫາໝໍ ພີ່ນ້ອງ ຈັກຊິເຮັດຈັ່ງໃດ. ພີ່ນ້ອງເພິ່ນກໍຍັງວ່າໃຫ້ພາໄປຫາໝໍແດ່ເດີວ່າຊັ້ນ. ຊວນແລ້ວພີ່ນ້ອງ ນ້ອງເພິ່ນບໍ່ໄປ. ມີແຕ່ວ່າເບິ່ງອາການອີກເທື່ອໜຶ່ງ ດຽວເຂົ້າມາໃໝ່ພີ່ນ້ອງເອີຍເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ. ໄປ ໂອ້ຍ ບໍ່ໄປອີ່ຫຼີບໍ່ນ້ອງ? ຫັ້ນນະ ໂອ້ຍ ບໍ່ເຊົາເລີຍ.